ເມືອງຄຳເກີດ ແຂວງບໍລິຄຳໄຊ ອອກຄຳສັ່ງກວດກາໂຄງການຂຸດຄົ້ນແຮ່ທາດ ແລະ ຫ້າມລັກລອບຂຸດຄົ້ນແຮ່ຄຳຕົກຂ້ອນທຸກຮູບແບບທົ່ວເມືອງ. ວັນທີ 23 ເມສາ 2025 ເຈົ້າເມືອງອອກຄຳສັ່ງຄື: ໜຶ່ງ, ຫ້າມບໍ່ໃຫ້ຫ້ອງການກ່ຽວຂ້ອງ ແລະ ອົງການປົກຄອງບ້ານ ສ້າງເງື່ອນໄຂທີ່ເປັນຊ່ອງວ່າງໃນທຸກຮູບແບບ ໃຫ້ແກ່ການຂຸດຄົ້ນແຮ່ຄຳຕົກຂ້ອນ ຢູ່ໃນເຂດອ່າງນ້ຳທີ່ເປັນໂຄງການພັດທະນາທີ່ນ້ຳຈະຖ້ວມ, ສ້າງໂຄງການພິເສດ, ລວມທັງການດູດແຮ່ຫີນ ແລະ ຊາຍ ທີ່ນຳໃຊ້ຕະແກງ, ກົນຈັກ, ໂຕະຮອນ, ເຄື່ອງມື ແລະ ອຸປະກອນຕ່າງໆ ຕາມແຄມສາຍນ້ຳ, ຮ່ອງຫ້ວຍ ແລະ ຕາມທົ່ງນາຕ່າງໆ ເພື່ອສະກັດເອົາແຮ່ຄຳຕົກຂ້ອນ ແລະ ແຮ່ທາດອື່ນໆ ທີ່ບໍ່ໄດ້ຮັບອະນຸຍາດຢ່າງເດັດຂາດ. ສອງ, ໃຫ້ກວດກາ ແລະ ປະຕິບັດມາດຕະການຕໍ່ການລັກລອບຂຸດຄົ້ນແຮ່ຄຳຕົກຂ້ອນ ໃນກິດຈະການດູດແຮ່ຫີນ ແລະ ຊາຍໃນທຸກກໍລະນີ ທີ່ເປັນການສວຍໂອກາດສະກັດກັ້ນເອົາແຮ່ຄຳຕົກຂ້ອນ ແລະ ແຮ່ທາດອື່ນໆ. ສາມ, ມອບໃຫ້ບັນດາຫ້ອງການກ່ຽວຂ້ອງ ແລະ ອົງການປົກຄອງບ້ານເອົາໃຈໃສ່ຕື່ມຄື ຂໍ້ 1 ນ້ອຍ, ເພີ່ມຄວາມເຂັ້ມງວດໃນການຄຸ້ມຄອງ, ຕິດຕາມກວດກາບັນຫາຜົນກະທົບຕໍ່ສິ່ງແວດລ້ອມ, ໂດຍໃຫ້ປະຕິບັດຕາມແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມທີ່ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງຮັບຮອງຢ່າງເຂັ້ມງວດ. ຂໍ້ 2 ນ້ອຍ, ເພີ່ມຄວາມເຂັ້ມງວດໃນການຄຸ້ມຄອງ, ຕິດຕາມກວດກາການຂົນສົ່ງແຮ່ທາດ, ໂດຍສະເພາະການຄຸ້ມຄອງນ້ຳໜັກລົດໃນລົດບັນທຸກປະເພດຕ່າງໆ ແລະ ການປະກອບສ່ວນພັນທະດ້ານງົບປະມານ ເພື່ອບູລະນະຮັກສາສ້ອມແປງ ແລະ ຍົກລະດັບທາງແຕ່ລະປະເພດ, ໂດຍໃຫ້ປະຕິບັດຕາມຂໍ້ກຳນົດຂອງກະຊວງໂຍທາທິການ ແລະ ຂົນສົ່ງວາງອອກຢ່າງເຂັ້ມງວດ. ສີ່, ມາດຕະການຈັດຕັ້ງປະຕິບັດ. ໜຶ່ງ, ໃຫ້ຫ້ອງການພະລັງງານ ແລະ ບໍ່ແຮ່ເມືອງ ເປັນໃຈກາງສົມທົບກັບກຳລັງ ປກສ ປກສ ເມືອງ, ພາກສ່ວນກ່ຽວຂ້ອງ ແລະ ອົງການປົກຄອງບ້ານ ສືບຕໍ່ລົງຕິດຕາມບັນດາໂຄງການບໍ່ແຮ່ທາດຕ່າງໆ ພາຍໃນຂອບເຂດທົ່ວເມືອງ. ໃນກໍລະນີກວດພົບເຫັນໂຄງການໃດທີ່ໄດ້ຮັບອະນຸຍາດຂຸດຄົ້ນແຮ່ທາດຈາກສູນກາງ ຫຼື ແຂວງ, ແຕ່ດຳເນີນການຂຸດຄົ້ນບໍ່ຖືກຕ້ອງ, ລະເມີດສັນຍາສຳປະທານ, ສ້າງຜົນກະທົບຕໍ່ສິ່ງແວດລ້ອມສັງຄົມ, ແມ່ນແຈ້ງໂຈະກິດຈະການດັ່ງກ່າວທັນທີ. ຫຼັງຈາກນັ້ນ, ໃຫ້ຫ້ອງການແຜນການ ແລະ ການລົງທຶນເມືອງ ອອກແຈ້ງການເຕືອນບໍລິສັດ ເພື່ອໃຫ້ປັບປຸງ ແລະ ແກ້ໄຂ, ໂດຍໃຫ້ບໍລິສັດສະເໜີແຜນການປັບປຸງທີ່ຊັດເຈນ. ຖ້າບໍລິສັດດັ່ງກ່າວບໍ່ສາມາດປັບປຸງແກ້ໄຂຕາມເວລາທີ່ກຳນົດ, ແມ່ນໃຫ້ລາຍງານຫາເມືອງ, ສະເໜີຫາແຂວງ ເພື່ອຍົກເລີກສັນຍາ ແລະ ຖອນໂຄງການຄືນ. ສອງ, ໃຫ້ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ເປັນເຈົ້າການສົມທົບກັບຫ້ອງການພະລັງງານ ແລະ ບໍ່ແຮ່ເມືອງ, ຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ຂະແໜງການທີ່ກ່ຽວຂ້ອງ ແລະ ອົງການປົກຄອງບ້ານ ກວດກາຄືນບັນດາຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ ທີ່ຕິດພັນກັບການຂຸດຄົ້ນ, ຂົນສົ່ງຊັບພະຍາກອນແຮ່ທາດ. ຫາກບໍ່ປະຕິບັດຕາມບັນດາມາດຕະການທີ່ກຳນົດໃນແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ ແລະ ເຮັດໃຫ້ມີຜົນກະທົບດ້ານສິ່ງແວດລ້ອມທາງທຳມະຊາດ ແລະ ສັງຄົມ, ແມ່ນໃຫ້ດຳເນີນການຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງຢ່າງເຂັ້ມງວດ. ສາມ, ໃຫ້ຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ຫ້ອງການພະລັງງານ ແລະ ບໍ່ແຮ່ເມືອງ, ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ, ກອງບັນຊາການ ປກສ ເມືອງ ແລະ ກອງບັນຊາການທະຫານເມືອງ ສືບຕໍ່ປະສານສົມທົບຢ່າງໃກ້ຊິດ ໃນການກວດກາ ແລະ ແກ້ໄຂບັນຫາການດູດແຮ່ຫີນ, ຊາຍ ເພື່ອອັດຊ່ອງວ່າງການສວຍໂອກາດທຸກຮູບແບບ ເພື່ອຂຸດຄົ້ນແຮ່ຄຳຕົກຂ້ອນ ອັນຈະສົ່ງຜົນກະທົບຕໍ່ສິ່ງແວດລ້ອມທາງທຳມະຊາດ, ລວມທັງສົມທົບກັບຫ້ອງການພະລັງງານ ແລະ ບໍ່ແຮ່ເມືອງ ແລະ ຫ້ອງການການເງິນເມືອງ ໃນການຕິດຕາມກວດກາການບັນທຸກນ້ຳໜັກແຮ່ທາດຢູ່ຕົ້ນທາງ. ສີ່, ໃຫ້ຫ້ອງການການເງິນເມືອງເອົາໃຈໃສ່ເຂັ້ມງວດໃນການປະຕິບັດກົດໝາຍ ແລະ ລະບຽບການທີ່ກ່ຽວຂ້ອງດ້ານການເງິນ ເປັນຕົ້ນ ການລັກລອບ, ບຸກລຸກ, ການຊື້ຂາຍ, ເຄື່ອນຍ້າຍຊັບສິນຂອງລັດໂດຍບໍ່ຖືກຕ້ອງຕາມກົດໝາຍ, ການປະຕິບັດພັນທະຕ່າງໆຕາມສັນຍາ ແລະ ລົງເລິກການກວດກາບັນຊີປະຈຳປີຂອງໂຄງການບໍ່ແຮ່, ໂດຍສະເພາະບັນຫາການຈັດເກັບອາກອນກຳໄລ ແລະ ພາສີອາກອນອື່ນໆທີ່ຕິດພັນ, ພ້ອມທັງໃຫ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອປະເມີນຄືນຜົນໄດ້ ແລະ ຜົນເສຍໃນການສ້າງລາຍຮັບຈາກການຂຸດຄົ້ນແຮ່ທາດ ທຽບໃສ່ການເກັບລາຍຮັບພາຍໃນທັງໝົດ, ພ້ອມທັງຕິດຕາມນ້ຳໜັກແຮ່ທາດຢູ່ປາຍທາງ ຫຼືວ່າດ່ານພາສີ ແລະ ສະໜອງຂໍ້ມູນໃຫ້ຂະແໜງການກ່ຽວຂ້ອງເພື່ອຮັບຊາບຢ່າງເປັນປົກກະຕິ. ຫ້າ, ພາກສ່ວນກ່ຽວຂ້ອງແຕ່ລະຂັ້ນ ຕ້ອງສ້າງເງື່ອນໄຂໃຫ້ທຸກພາກສ່ວນໃນສັງຄົມມີສ່ວນຮ່ວມໃນການຕິດຕາມກວດກາ, ແຈ້ງສະພາບການລັກລອບຂຸດຄົ້ນແຮ່ທາດ, ສະພາບຜົນກະທົບຕໍ່ສິ່ງແວດລ້ອມທາງທຳມະຊາດ ແລະ ສັງຄົມ ໃຫ້ພາກສ່ວນທີ່ກ່ຽວຂ້ອງຮັບຊາບປົກກະຕິ. ກໍລະນີພົບເຫັນມີການລະເມີດກົດໝາຍ ແລະ ນິຕິກຳກ່ຽວຂ້ອງ ແມ່ນແຈ້ງຂໍ້ມູນແກ່ເຈົ້າໜ້າທີ່ລັດທີ່ກ່ຽວຂ້ອງດ້ວຍທຸກຮູບການ, ລວມທັງຜ່ານສື່ ແລະ ຊ່ອງທາງຕ່າງໆ. ເມື່ອໄດ້ຮັບຂໍ້ມູນແລ້ວ, ເຈົ້າໜ້າທີ່ລັດທີ່ກ່ຽວຂ້ອງຕ້ອງຮີບຮ້ອນລົງກວດກາຕົວຈິງ ແລະ ແກ້ໄຂຢ່າງທັນການ. ຫາກພົບເຫັນການລະເມີດແທ້ ແມ່ນຕ້ອງມີມາດຕະການແກ້ໄຂຢ່າງເຂັ້ມງວດ ແລະ ເດັດຂາດ. ພ້ອມກັນນັ້ນ, ກໍໃຫ້ຫ້ອງການພະລັງງານ ແລະ ບໍ່ແຮ່ເມືອງ ສົມທົບກັບຫ້ອງການການເງິນ ແລະ ພາກສ່ວນທີ່ກ່ຽວຂ້ອງ ຄົ້ນຄວ້າຮູບການຍ້ອງຍໍ ແລະ ແບ່ງຜົນປະໂຫຍດຈາກການປັບໃໝ ໃຫ້ແກ່ຜູ້ແຈ້ງຂໍ້ມູນຕາມຄວາມເໝາະສົມ. ຫົກ, ໃຫ້ທຸກພາກສ່ວນເປັນເຈົ້າການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງກັບແຮ່ທາດຢ່າງເຂັ້ມງວດ. ກໍລະນີກວດພົບເຫັນຢູ່ບ້ານໃດ, ເຂດໃດຂຸດຄົ້ນແຮ່ຫີນ, ຊາຍ ທີ່ຕິດພັນກັບການຂຸດຄົ້ນແຮ່ຄຳຕົກຂ້ອນ, ມອບໃຫ້ບັນດາຫ້ອງການ, ກົມກອງທີ່ກ່ຽວຂ້ອງ ສົມທົບກັບອົງການປົກຄອງບ້ານນັ້ນເປັນຜູ້ຮັບຜິດຊອບ ແກ້ໄຂຕາມກົດໝາຍ ແລະ ລະບຽບການຕ່າງໆ. ພ້ອມນັ້ນ, ໃຫ້ຮີບຮ້ອນດຳເນີນການກວດກາ, ເກັບກຳຂໍ້ມູນ ແລະ ແກ້ໄຂການລັກລອບຂຸດຄົ້ນຊັບພະຍາກອນແຮ່ທາດຕ່າງໆ, ການຈັບຈອງ, ການຊື້ຂາຍ, ການດຳເນີນກິດຈະການ ຫຼື ດຳເນີນທຸລະກິດຂອງບຸກຄົນ, ນິຕິບຸກຄົນ, ກໍລະນີທີ່ບໍ່ໄດ້ຮັບອະນຸຍາດ ຫຼື ໄດ້ຮັບອະນຸຍາດທີ່ບໍ່ຖືກຕ້ອງຕາມກົດໝາຍ, ແມ່ນໃຫ້ຍຸຕິ, ຍົກເລີກ ແລະ ຮື້ຖອນ, ພ້ອມທັງປະຕິບັດມາດຕະການຕໍ່ຜູ້ລະເມີດຕາມກົດໝາຍຢ່າງເຂັ້ມງວດ, ສືບຕໍ່ເປັນເຈົ້າການ ແລະ ເຂັ້ມງວດໃນການປ້ອງກັນ, ສະກັດກັ້ນການລັກລອບຂຸດຄົ້ນແຮ່ທາດໃນທຸກຮູບແບບ. ໃນກໍລະນີຫາກເກີດມີປາກົດການຫຍໍ້ທໍ້ດ້ານແຮ່ທາດຕ່າງໆຢູ່ບ້ານໃດ, ແມ່ນມອບໃຫ້ອົງການປົກຄອງບ້ານນັ້ນເປັນເຈົ້າການໃນການແກ້ໄຂບັນຫາໂດຍໄວ, ເຂັ້ມງວດ ແລະ ຂາດຕົວ, ດ້ວຍມາດຕະການຕ່າງໆຕາມຄວາມເໝາະສົມ, ບໍລິຫານ, ເສດຖະກິດ ແລະ ກົດໝາຍຕໍ່ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ລະເມີດທັງການກະທຳຜິດດັ່ງກ່າວຢ່າງເຂັ້ມງວດ. ພ້ອມນີ້, ໃຫ້ຮີບຮ້ອນສະຫຼຸບ ແລະ ສັງລວມລາຍງານຄວາມຄືບໜ້າຜົນການຈັດຕັ້ງປະຕິບັດໃຫ້ເມືອງຮັບຊາບໃນເວລາອັນຄວນ, ເພື່ອມີທິດຊີ້ນຳຢ່າງເປັນປົກກະຕິ ໂດຍຜ່ານຫ້ອງວ່າການເມືອງໃນແຕ່ລະໄລຍະ. ເຈັດ, ໃຫ້ຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງ ສັງລວມຜົນກະທົບຈາກການຂຸດຄົ້ນແຮ່ທາດຕ່າງໆຕໍ່ສະຖານທີ່ທ່ອງທ່ຽວ ທີ່ອາດຈະສົ່ງຜົນກະທົບຕໍ່ຊັບພະຍາກອນການທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ແລະ ເປັນເຈົ້າການສົມທົບຢ່າງໃກ້ຊິດກັບຫ້ອງການພະລັງງານ ແລະ ບໍ່ແຮ່ເມືອງ ເພື່ອກວດກາ ແລະ ມີມາດຕະການປ້ອງກັນຮ່ວມກັນ. ແປດ, ໃຫ້ບັນດາຫົວໜ່ວຍຫ້ອງການ, ກົມກອງ ແລະ ນາຍບ້ານທົ່ວເມືອງ ຄົ້ນຄວ້າກຳແໜ້ນຄຳສັ່ງສະບັບນີ້, ພ້ອມທັງຜັນຂະຫຍາຍຈັດຕັ້ງປະຕິບັດອອກເປັນໜ້າວຽກລະອຽດຕາມຄວາມຮັບຜິດຊອບຂອງຕົນໂດຍໄວ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ກໍລະນີຂະແໜງການໃດ, ອົງການປົກຄອງບ້ານໃດຫາກລະເມີດຕໍ່ຄຳສັ່ງສະບັບນີ້, ແມ່ນຄະນະນຳຂອງຂະແໜງການນັ້ນ ຫຼື ອົງການປົກຄອງບ້ານນັ້ນ ຕ້ອງຮັບຜິດຊອບຕໍ່ກົດໝາຍ ແລະ ລະບຽບການຕ່າງໆທີ່ກຳນົດໄວ້.